ພໍດີມີຄົນເອົາເງິນມາໃຫ້. ໂອ້ຍ ບໍ່ແມ່ນ ບໍ່ແມ່ນເອົາໃຫ້ເຈົ້າ ເຂົາບໍ່ໃຫ້ເຈົ້າ ຂີ້ຄ້ານນະ ຢ່າໄປຄິດ ເຂົາໃຫ້ເມຍເຈົ້ານີ້. ມີຄົນໂອນເງິນມາໃຫ້ ຊື້ອັນກິນ. ໂອ້ 50 ພັນ ບໍ່ຕ້ອງເອົາໄດ໋ເຈົ້ານະ. ກຳລັງກິນເຂົ້າອະ. ໂອ້ ຂອງກິນ ອີ່ຫຍັງນີ້? ໝາກຫຸ່ງ ໝາກຫຸ່ງ ຍອດໝາກຫຸ່ງ ໝາກນັດ ໝາກນັດແຫ້ວລະ ໝາກຂາມ ຂອງກັບເຂົ້າອັນນີ້. ໂອ້ ນັ້ນແຫຼະ ຂີ້ຄ້ານຫຼາຍນະ. ຕາຍແລ້ວ. ມາທຸກຄົນ ດຽວເຮົາຊິເອົາເງິນໄປໃຫ້ອົງຂີ້ຄ້ານ. ມີຄົນໂອນເງິນມາໃຫ້ເຖົ້າຂີ້ຄ້ານນະທຸກຄົນ. ໂອນມາໃຫ້ສອງຜົວເມຍຂີ້ຄ້ານນັ້ນເດີ ຄົນທີ່ຂ້ອຍສຳພາດນະ. ນີ້ແຫຼະເງິນ ເຂົາໂອນມາໃຫ້ ກໍເລີຍເອົາໄປໃຫ້ເຂົາຊະ. ຂ້ອຍບໍ່ໄດ້ໃຫ້ດອກຂ້ອຍ. ເອົາ ໂອເຄ ດຽວໄປເບິ່ງນຳກັນ. ອັນນີ້ຄືບ້ານເດີ ເຮືອນເຂົາຢູ່ເໜືອພີ້ທຸກຄົນ. ເຮືອນເຂົາຂຶ້ນມາປຸກຢູ່ເໜືອນີ້ທຸກຄົນ ໄກແດ່ຈັກໜ້ອຍທຸກຄົນເອີຍ. ນີ້ ເຮືອນເຂົາ ອັນນີ້ເຮືອນເອື້ອຍລາວ ເຮືອນລາວຢູ່ພຸ້ນທຸກຄົນ. ໂອ້ ຂ້ອຍກໍຊິລົງໃນເມືອງ ພໍດີມີຄົນໂທມາວ່າ ໂອ້ຍ ໂອນໄປໃຫ້ເຂົາກິນແດ່ດູ ຄືຊິບໍ່ມີອັນກິນແຮງ ເຂົາໂອນມາໃຫ້ ເລີຍຊິເອົາມາໃຫ້ເຂົາຊະ. ນີ້ ຢູ່ເຮືອນຢູ່ບໍ່? ໂອ້ ເຂົາປູກມັນພ້ອມເດ້ ເຮືອນກໍ ເບິ່ງເຂົາຢູ່ເຮືອນບໍ່ທຸກຄົນ. ໂອ້ ເມື່ອຍຍ່າງຂຶ້ນພູທຸກຄົນເອີຍ. ຢູ່ເຮືອນບໍ່? ຢູ່. ໂອ້ ກຳລັງກິນເຂົ້າອະ. ໂອ້ ຂອງກິນ ອີ່ຫຍັງນີ້? ໝາກຫຸ່ງ ໝາກຫຸ່ງ ຍອດໝາກຫຸ່ງ ໝາກນັດ ໝາກນັດແຫ້ວລະ ໝາກຂາມ ຂອງກັບເຂົ້າອັນນີ້. ໂອ້ ນັ້ນແຫຼະ ຂີ້ຄ້ານຫຼາຍນະ. ຕາຍແລ້ວ. ພໍດີມີຄົນເອົາເງິນມາໃຫ້. ໂອ້ຍ ບໍ່ແມ່ນ ບໍ່ແມ່ນເອົາໃຫ້ເຈົ້າ ເຂົາບໍ່ໃຫ້ເຈົ້າ ຂີ້ຄ້ານນະ ຢ່າໄປຄິດ ເຂົາໃຫ້ເມຍເຈົ້ານີ້. ມີຄົນໂອນເງິນມາໃຫ້ ຊື້ອັນກິນ. ໂອ້ 50 ພັນ ບໍ່ຕ້ອງເອົາໄດ໋ເຈົ້ານະ. ເຂົາເອົາມາໃຫ້ເມຍໂຕ ເຈົ້າຂີ້ຄ້ານບໍ່ເຮັດເລີຍເນາະ ເຂົາອີ່ຕົນເມຍ. ເອົາໄວ້ ຢ່າໄປວ່ານັ້ນ ຈັກໜ້ອຍມັນຊິເອົາໝົດອັນ. ໂອ້ ຕາຍແລ້ວ ຄົນຂີ້ຄ້ານ. ໂອ້ ເຈົ້າເບິ່ງຂອງກິນເຂົາ ຄັກຂະໜາດເລີຍ. ຄັກຂະໜາດເລີຍ. ໂອເຄ ເອົາເງິນນະ ຢ່າຟ້າວ ຢ່າໄປເອົາເຮີຊະເດ້. ກິນມາແລ້ວ ມາແມ່ ກິນມາແລ້ວລະ ກິນນຳແມ່. ໂອ້ ຂີ້ຄ້ານແຮງຢູ່ເດີ ເຈົ້າໃຫ້ເບິ່ງນີ້ ເສື້ອກໍບໍ່ຊັກ ຕາຍແລ້ວ ເສື້ອກໍບໍ່ຊັກເລີຍ. ໂອ້ ຕາເບິ່ງແຕ່ເງິນຕາຍກູແລ້ວ. ຊຸເຈົ້າໂອນມາຜິດລະບໍ່ນີ້? ເອີ ເອົາໄວ້ຊະ ໂອນຕາຍ ຈຶ່ງເບິ່ງແຕ່ເງິນນັ້ນແຫຼະ. ໂອ້ ຕາຍ ຕາຍຄັກແທ້ເປັນແນວນີ້. ໄປໃຫ້ນຳເມຍແມ່. ບໍ່ ບໍ່ໄປກໍບໍ່ຕ້ອງເຮີຊະເດີເງິນເດີ. ບໍ່ ບໍ່ ບໍ່ໄປ ຄ້ານໄປ. ໂອ້ ຄືກິນເຂົ້າໄດ້ຊະນະ ຄ້ານນະ. ລຸກມາແຕ່ເຊົ້າກິນເຂົ້າແລ້ວ. ກ່ອນໄປບໍ່ລືມບໍ່ໄດ້ ແບບເອົາລືມບໍ່ໄດ້ ເຮັດລືມບໍ່ໄດ້ ຢູ່ເຮືອນ ຫາລູກຫາເມຍ. ໄດ້ໜຶ້ງເຂົ້າຖ້າເມຍຢູ່ຕິ ຢູ່ເຮືອນກໍໄດ້. ບໍ່ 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 ເອົາແຫຼະ ຢູ່ເຮືອນກໍໜຶ້ງເຂົ້າຖ້າເມຍບໍ່? ບໍ່ ຄ້ານ. ໂອ້ ຕາຍ ຂ້ອຍຍອມເລີຍຄົນຜູ້ນີ້. ເຈົ້າໂອນເງິນມາອັນ 50 ພັນນັ້ນ ລາວວ່າບໍ່ປະສົງອອກນາມເດີ ລາວຢາກໂອນເງິນມາໃຫ້ ລາວວ່າຕັ້ງໃຈໂອນເງິນມາໃຫ້ເມຍລາວ ແຕ່ວ່າບໍ່ໄດ້ໃຫ້ຜົວໃດ໋. ຜົວເຂົາບໍ່ໃຫ້ໃດ໋ ໂຕຢ່າໄປຂໍນຳເຂົາໃດ໋. ຂໍກໍໄດ້. ເອີ ຢ່າຂໍນຳເມຍໃດ໋. ບໍ່ຂໍ ບໍ່ຂໍ ຂໍບໍ່ໄດ້ເດ້ ຂໍນຳເມຍນະ ເຂົາບໍ່ໄດ້ເຮີໂຕໃດ໋ ເຂົາມາເຮີເມຍໂຕໃດ໋ ຊື້ອັນຫວານ ເຂົາໄປເຮັດ ຈະໄປເຮັດວຽກເມື່ອຍເດ້ ໄປເຮັດໄຮ່ເຮັດນາເດ້ ສັກເຮີ ຊື້ນ້ຳຕານ ຊື້ນ້ຳຫວານເອົາເລີຍກິນ ແລ້ວກໍເຈົ້າຢູ່ເຮືອນກິນອັນນີ້ກໍໄດ້ແລ້ວ ຂີ້ຄ້ານນະ. ບໍ່ໄດ້ ໄປກິນອັນນັ້ນຍາກ ກິນຊານະ ກິນອັນນີ້ ຍອດໝາກຫຸ່ງນີ້ ກິນອັນນີ້ພໍແລ້ວນີ້ ເຫັນ ຄືບໍ່ກິນອັນນີ້? ບໍ່ໄດ້ ຫວານວະອັນນີ້ ສົ້ມຢູ່ ສົ້ມ ເອົາ ຄືເອົາມາເຮັດເລີຍຊັ້ນ ຄືກິນບໍ່ໄດ້? ເອົາມາບັດນີ້ ໂອ້ ແມ່ເອົາມາ ຕາຍຄັກ ຂ້ອຍອຸກໃຈນຳຄົນເອີຍ ຕາຍແລ້ວ ຕາຍແລ້ວ ແມ່ເອົາມານະ ສະພາບ ກິນໄດ້ລະກິນດີເນາະ ກິນນີ້ເນາະ ແຕ່ວ່າເຮັດລະບໍ່ເຮັດເນາະ. ໂອ້ ຍອມເລີຍຂ້ອຍ ຍອມແລ້ວ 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 ຍອມແລ້ວ. ໂອ້ຍ ຢ່າສຸກເກີນເລີຍ ຫ້າມຂໍນຳເມຍໃດ໋ ຫ້າມຂໍເງິນນຳເມຍໃດ໋. ບໍ່ຂໍແລ້ວ. ເທົ່ານີ້ແຫຼະທຸກຄົນ. ເອົາມາປຶບແຫຍ່ມືປັບເລີຍ ຄວາມຄ້ານແຕ່ວ່າຢາກໄດ້ທຸກຄົນ. ໂອ້ ຍອມລະຂ້ອຍ. ເທົ່ານີ້ແຫຼະທຸກຄົນເອີຍ.